ເລີ່ມດ້ວຍຂ່າວບັນຍາກາດໃນມື້ທີ 6 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ເຊິ່ງເປັນການດຳເນີນກອງປະຊຸມຕາມວາລະແລ້ວ ກໍເປັນການຂຶ້ນຊີ້ແຈງຂອງບັນດາກະຊວງ, ອົງການ ຕໍ່ກັບບົດລາຍງານຂອງທາງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ຕາມວາລະພາກເຊົ້ານີ້ເປັນການຂຶ້ນຊີ້ແຈງຂອງກະຊວງ, ອົງການ ຕໍ່ກັບບົດລາຍງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ເຖິງ 2025, ແຜນການປະຈຳປີ 2025 ແລະ ແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດກາແຫ່ງລັດ. ເຊິ່ງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ກໍໄດ້ຂຶ້ນຊີ້ແຈງກ່ຽວກັບວຽກງານໃນຂົງເຂດທີ່ຕົນຮັບຜິດຊອບ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຫຼາຍບັນຫາ, ໂດຍສະເພາະກໍແມ່ນໜີ້ຕ້ອງຮັບປີ 2018 ຂອງແປດກະຊວງ ຕາມຂໍ້ມູນຂອງອົງການກວດກາແຫ່ງລັດ ມີທັງໝົດແມ່ນ 967 ຕື້ກວ່າກີບ. ກະຊວງການເງິນໄດ້ສົມທົບກັບທາງພາກສ່ວນທີ່ກ່ຽວຂ້ອງແກ້ໄຂໄດ້ 3 ຕື້ກວ່າກີບ, ພ້ອມທັງຍົກໃຫ້ເຫັນເຖິງສາເຫດ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດ ແລະ ທິດທາງແກ້ໄຂໃນຕໍ່ໜ້າຕື່ມອີກ ເພື່ອເຮັດໃຫ້ການຈັດຕັ້ງແກ້ໄຂໃນຕໍ່ໜ້າ. ການຫັກລົບມູນຄ່າໂຄງການມີ 693 ໂຄງການ, ມູນຄ່າ 3,675 ຕື້ກີບ, ສາມາດແກ້ໄຂໄດ້ 189 ໂຄງການ, ເປັນມູນຄ່າ 1,329 ຕື້ກີບ. ສ່ວນທີ່ເຫຼືອຍັງບໍ່ທັນເອກະພາບຕໍ່ມູນຄ່າຫັກລົບໂຄງການ ຕາມຜົນການກວດກາລະຫວ່າງຜູ້ຮັບເໝົາ ແລະ ຄະນະກວດກາຈາກອົງການກວດກາແຫ່ງລັດ. ສອງ, ການແກ້ໄຂໂຄງການນອກແຜນມີ 98 ໂຄງການ, ມູນຄ່າ 1,001 ຕື້ກີບ, ສາມາດແກ້ໄຂໄດ້ 64 ໂຄງການ, ມູນຄ່າ 240 ຕື້ກີບ. ສ່ວນທີ່ເຫຼືອຍັງບໍ່ສາມາດດຳເນີນໄດ້ໄວ ເນື່ອງຈາກເປັນໂຄງການແກ່ຍາວມາດົນ, ງົບປະມານຂອງຂະແໜງການ ແລະ ທ້ອງຖິ່ນມີຈຳກັດ, ພ້ອມນັ້ນເຈົ້າຂອງໂຄງການກໍບໍ່ສາມາດຕອບສະໜອງເອກະສານໃຫ້ໄດ້. ຈາກນັ້ນ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຂຶ້ນຊີ້ແຈງຕໍ່ກັບຜົນຂອງການແກ້ໄຂ ຕໍ່ກັບຜົນຂອງການກວດກາ, ກວດສອບ ກໍຄືຄຳຊັກຖາມຂອງສະມາຊິກສະພາແຫ່ງຊາດ ຄື ໂດຍສະເພາະການປະຕິບັດສີ່ມາດຕະການທີ່ເປັນຄວາມຮັບຜິດຊອບຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມມະຕິຂອງສະພາແຫ່ງຊາດ ທີ່ມີຄວາມສະດວກ, ຂໍ້ຫຍຸ້ງຍາກ ແລະ ທິດທາງມາດຕະການໃນການແກ້ໄຂຕໍ່ໜ້າ ຄືແນວໃດ? ໂດຍພາຍຫຼັງທີ່ສະພາແຫ່ງຊາດໄດ້ມີມະຕິ 140/ສພຊ, ທາງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ອອກແຈ້ງການໄປຍັງບັນດາກົມກອງກ່ຽວຂ້ອງ, ທະນາຄານ, ທຸລະກິດ ໃນການຄົ້ນຄວ້າແກ້ໄຂຜ່ານການຈັດຕັ້ງປະຕິບັດ ເຫັນໄດ້ວ່າມີຄວາມຄືບໜ້າ. ໃຫ້ທະນາຄານນະໂຍບາຍ ແລະ ທະນາຄານສົ່ງເສີມກະສິກຳ ເອົາໃຈໃສ່ຕິດຕາມກວດກາລະບົບການຄຸ້ມຄອງພາຍໃນກຸ່ມ ແລະ ສະກັດກັ້ນໄດ້ຄວາມສ່ຽງທີ່ຈະເກີດຂຶ້ນໃນຕໍ່ໜ້າ, ເຊິ່ງຕໍ່ບັນກ່າວນີ້ຖືວ່າໄດ້ດຳເນີນແກ້ໄຂສຳເລັດ. ປັດຈຸບັນທະນາຄານນະໂຍບາຍໄດ້ສຳເລັດການຄົ້ນຄວ້າອອກຂໍ້ກຳນົດສະບັບເລກທີ 6 ທນບ ລົງວັນທີ 26 ກຸມພາ 2025 ກ່ຽວກັບການຄຸ້ມຄອງພາຍໃນ ແລະ ປັບປຸງການແບ່ງຄວາມຮັບຜິດຊອບ ແລະ ລະບຽບການຕິດຕາມພາຍໃນໃຫ້ເປັນລະບົບທີ່ຮັດກຸມ ແລະ ສອດຄ່ອງໃນໄລຍະໃໝ່ ແລະ ສຳເລັດຄົ້ນຄວ້າລະບຽບຂໍ້ກຳນົດໃນການຄຸ້ມຄອງບໍລິຫານ, ໄດ້ປັບປຸງສິດຂອງຄະນະກວດກາພາຍໃນ, ກວດກາປະຈຳສາຂາໃນເມື່ອກ່ອນ ມາຂຶ້ນໂດຍກົງກັບສຳນັກງານໃຫຍ່. ຈາກນັ້ນ, ທ່ານ ວຽງທະວິສອນ ເທບພະຈັນ ປະທານອົງການກວດສອບ ກໍໄດ້ຂຶ້ນຊີ້ແຈງເພີ່ມຕື່ມກ່ຽວກັບວຽກງານຂອງການກວດສອບ, ໂດຍສະເພາະກໍແມ່ນວຽກງານຂອງການກວດສອບຕໍ່ຜູ້ລະເມີດ ຜ່ານການຈັດຕັ້ງປະຕິບັດ ເຫັນໄດ້ວ່າມີຫຼາຍສາເຫດທີ່ພາເຮັດໃຫ້ມີຜົນສຳເລັດ, ແຕ່ກໍມີບາງວຽກທີ່ພາໃຫ້ຂອດຈັດຕັ້ງປະຕິບັດວຽກງານຍັງມີຄວາມຫຍຸ້ງຍາກ, ໂດຍສະເພາະກໍແມ່ນການປະສານສົມທົບ ແລະ ນິຕິກຳບາງອັນທີ່ຍັງບໍ່ທັນສອດຄ່ອງ. ກະເປັນຄຳເຫັນທີ່ມີມາທຸກປີຫັ້ນລະ ກະຄືວ່າພວກເຮົາປະຕິບັດການກວດສອບໄດ້ຫຼາຍ, ເຫັນການລະເມີດກໍມີຫຼາຍກໍລະນີ, ການແກ້ໄຂກໍມີ ແລະ ກໍມີທ່າອ່ຽງທີ່ພັດທະນາດີຂຶ້ນ, ແກ້ໄຂໄດ້ດີຂຶ້ນ, ໄດ້ຫຼາຍຂຶ້ນ. ແຕ່ແນວໃດກໍຕາມ, ທຽບໃສ່ການລະເມີດ, ທຽບໃສ່ຕົວເລກທີ່ຈຳເປັນຕ້ອງໄດ້ແກ້ໄຂ, ກໍຖືວ່າການແກ້ໄຂຍັງເຮັດໄດ້ໜ້ອຍ, ຊັກຊ້າ. ອັນນີ້ກະຍ້ອນຫຼາຍປັດໄຈເນາະ. ປັດໄຈທີໜຶ່ງ ສຳລັບພວກຂ້າພະເຈົ້າຜູ້ປະຕິບັດໜ້າທີ່ກວດສອບນີ້ ກະຍັງເຫັນວ່ານິຕິກຳທີ່ກຳນົດບໍ່ທັນໃຫ້ສິດທີ່ພຽງພໍໃນການແກ້ໄຂ. ກໍຄືບັນດາທ່ານຮູ້ ກົດໝາຍໄດ້ກຳນົດໃຫ້ພວກຂ້າພະເຈົ້າດຳເນີນການກວດສອບ ແຕ່ບໍ່ໄດ້ກຳນົດໃຫ້ພວກຂ້າພະເຈົ້າເປັນຜູ້ແກ້ໄຂຜົນການກວດສອບ. ແຕ່ພວກຂ້າພະເຈົ້າກໍມີໜ້າທີ່ຊຸກຍູ້ການແກ້ໄຂ, ການຊຸກຍູ້ການແກ້ໄຂຜົນການກວດສອບ ເປັນໜ້າທີ່ໜຶ່ງທີ່ພວກຂ້າພະເຈົ້າໄດ້ເຮັດຢ່າງແຂງແຮງ ແລະ ຕັ້ງໜ້າໃນໄລຍະ 2-3 ປີຜ່ານມານີ້. ພາຍຫຼັງຮັບຟັງການຊີ້ແຈງຈາກທາງພາກສ່ວນກ່ຽວຂ້ອງຕໍ່ກັບຫຼາຍບັນຫາແລ້ວ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນເພີ່ມໃສ່ກັບວຽກງານດັ່ງກ່າວນີ້ ແລະ ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄວາມຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງນຳເອົາການປະກອບຄວາມຄິດເຫັນຂອງສະມາຊິກສະພາແຫ່ງຊາດໄປຄົ້ນຄວ້າພິຈາລະນາ ເພື່ອເຂົ້າໃສ່ໃນວຽກງານດັ່ງກ່າວນີ້ໃຫ້ມີຜົນສຳເລັດຕາມແຜນ ແລະ ເຮັດໃຫ້ວຽກງານກວດສອບຖືກຈັດຕັ້ງປະຕິບັດດີກວ່າເກົ່າ.